ອາຍຸນ້ອຍ ແຕ່ວ່າເປັນຜູ້ໃຫຍ່ເນາະທຸກຄົນເນາະ. ເປັນຜູ້ສາວແບບເໝືອນຜູ້ສາວເຕັມໂຕເລີຍເນາະ. ລອງເວົ້າດູ ອ້າຍນຶກ ອ້າຍນຶກ ລອງເວົ້າດູ. ນຶກ. ໂອເຄ ໂອເຄ ໄດ້ລະຊັ້ນນະ ເກັ່ງລະ. ນ້ອງໄມ້ເນາະ ອ້າຍລືມຊື່ແລ້ວເນາະ ນ້ອງໄມ້ ໄປຊື້ຫຍັງກິນກໍໄດ້ອີກ ແລ້ວກໍ ຫຼືວ່າເຕີມບັດກໍໄດ້ເນາະ. ນີ້ ໂດຍ ເອົາອັນນີ້ປະໄວ້ນີ້ກ່ອນ ແລ້ວກໍຍໍມືງາມໆ ແລ້ວກໍອວຍພອນເປັນບໍ່? ນ້ອງອວຍພອນເປັນບໍ່? ມາ ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີ ທີ່ເຄົາລົບຮັກແພງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຂົ້າໄປເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນຶກມາຫານ້ອງໄມ້ເນາະ ເພາະວ່າມີ FC ຫຼາຍຄົນຢາກໃຫ້ບ່າວນຶກມາຫຼິ້ນນຳນ້ອງໄມ້ແດ່ເນາະ ແຕ່ວ່າມັນກະບ້ານນ້ອງໄມ້ນີ້ກະຢູ່ໄກທຸກຄົນເນາະ ຕັ້ງແຕ່ເມືອງພຽງມາໄຊຍະນີ້ກະ 50 ກວ່າຫຼັກທຸກຄົນເນາະ ໄກແຮງ. ນ້ອຍ ປິດເພງເບິ່ງໜຶ່ງກ່ອນ ປິດເພງເບິ່ງໜຶ່ງກ່ອນ ຢ່າມາຕິດລິຂະສິດເນາະ. ໂອເຄເນາະ ດຽວເຮົາໄປຖາມໄປລົມນຳນ້ອງໄມ້ເນາະ ວ່າເປັນຈັ່ງໃດເນາະ. ນ້ອງໄມ້ສະບາຍດີຢູ່ບໍ່ເນາະ? ຕັ້ງແຕ່ບ່າວນຶກໄດ້ຖ່າຍຕອນທີ່ນ້ອງໄມ້ ນ້ອງຊົວວື ແລ້ວກໍນ້ອງປາເຈັງຫັ້ນນະ ກິນຕຳໝີ່ ແລ້ວກໍກິນເບຍເລັກນ້ອຍຫັ້ນນະ. ຖ້າ FC ຄົນໃດໄດ້ເບິ່ງຄລິບມື້ນັ້ນແມ່ນຕ້ອງໄດ້ຮູ້ນ້ອງຄົນນີ້ເນາະ ນ້ອງໄມ້ເນາະ. ໂອເຄເນາະ ນ້ອງໄມ້ກໍກຳລັງນັ່ງຖ້າເຮົາຢູ່ເປັນ 3 ຊົ່ວໂມງແລ້ວທຸກຄົນເນາະ. ໂອເຄ ມາ ຂອບໃຈຕາກ້ອງເດີເນາະ. ສະບາຍດີ. ໂດຍ ສະບາຍດີເນາະ. ສະບາຍດີຢູ່ບໍ່? ບໍ່ປ່ວຍຕິ? ບໍ່ເປັນໄຂ້ຕິ? ສະບາຍດີຢູ່ເນາະ. ມື້ນີ້ຄືບໍ່ໄດ້ໄປສວນບໍ່? ບໍ່ ບໍ່ໄປ. ໂດຍ ນ້ອງໄມ້ ມີ FC ຫຼາຍຄົນຄິດຮອດນ້ອງໄມ້ ຢາກໄປຫຼິ້ນນຳນ້ອງໄມ້ແດ່ວ່າຊັ້ນເນາະ. ນ້ອງໄມ້ປີນີ້ກໍ 10 ປີແມ່ນບໍ່? ເຮົາຕ້ອງຕອບວ່າໂດຍເດີ. ເຮົາວ່າເອີ ແລ້ວມັນບໍ່ ເຂົາຟັງແລ້ວມັນບໍ່ມ່ວນຫັ້ນນະເນາະ. ເຮົາຕ້ອງວ່າໂດຍ ມັນຈຶ່ງແບບໜ້າຮັກ ເປັນຕາຮັກຫັ້ນນະເດີ. ໂດຍ. ໂດຍ ໂດຍ. ໂອເຄເນາະ ນ້ອງໄມ້ວ່າຈັກປີກໍເມື່ອກີ້ 10 ປີ. ຄວາມຈິງແລ້ວນ້ອງໄມ້ 10 ເທົ່າໃດ? 13. 13 ປີ. ໂດຍເນາະ 13 ປີທຸກຄົນ ແຕ່ວ່າເປັນຜູ້ສາວທີ່ແບບເກືອບສ່ຳອັນຜູ້ສາວແບບ 18 ປີ ຫຼືວ່າ 19 ປີທຸກຄົນເນາະ. ແຕ່ນ້ອງໄມ້ອາຍຸນ້ອຍ ແຕ່ວ່າເປັນຜູ້ໃຫຍ່ເນາະທຸກຄົນເນາະ. ເປັນຜູ້ສາວແບບເໝືອນຜູ້ສາວເຕັມໂຕເລີຍເນາະ. ອີກຈັກປີຈຶ່ງເປັນຜູ້ສາວໃຫຍ່ນີ້ນະ? 13 14 15 16 17 18 ຍັງ 5 ປີພຸ້ນ ຈຶ່ງແບບເປັນຜູ້ໃຫຍ່ເຕັມໂຕຫັ້ນນະເນາະ. ມື້ນີ້ກະມາແວະຫຼິ້ນນຳນ້ອງເບິດໜຶ່ງ ເພາະວ່າບ່າວນຶກກະຊິເດີນທາງໄປບ້ານແຫຼະທຸກຄົນເນາະ. ແວະຫຼິ້ນມານຳແຕ່ລະຄົນເນາະ ນ້ອງໂຊວື ນ້ອງປາເຈັງ ນ້ອງໄມ້ເນາະ. ນີ້ກໍບໍ່ມີຫຍັງເນາະ ມາຕ້ອນນ້ອງໄມ້ ກໍພໍດີມີ FC ຜູ້ໃຫຍ່ໃຈດີເພິ່ນເນາະ ຢູ່ທາງຝັ່ງໄທ ຝາກໃຫ້ ຍັງຈື່ອ້າຍບໍ່? ອ້າຍຊື່ຫຍັງ? ບໍ່ຈື່. ບໍ່ຈື່. ມື້ນັ້ນອ້າຍບອກອີກແລ້ວເດ້. ເອີຍ ສະແດງວ່າບໍ່ໃສ່ໃຈອ້າຍນຶກເນາະ. ອ້າຍຊື່ຫຍັງ? ນີ້ອ້າຍເວົ້າເມື່ອກີ້ນີ້ນະ ຊື່ຫຍັງ? ບໍ່ຈື່. ຊື່ນຶກ. ລອງເວົ້າດູ ເປັນບໍ່? ນຶກ ບໍ່ແມ່ນນຸກເດ້ ນຶກ. ນຶກ. ນຶກ ລອງເວົ້າດູ ອ້າຍນຶກ ອ້າຍນຶກ ລອງເວົ້າດູ. ນຶກ. ໂອເຄ ໂອເຄ ໄດ້ລະຊັ້ນນະ ເກັ່ງລະ. ຜູ້ໃຫຍ່ໃຈດີເພິ່ນຝາກໃຫ້ບ່າວນຶກຊື້ຂະໜົມ ແລ້ວກໍຊື້ອັນອາຫານໃຫ້ນ້ອງເນາະ ເປັນຂອງກິນເດ້. ອັນນີ້ແມ່ນອັນຊີ້ນໝູເດີ ອັນນີ້ ເອົາ ຈັບເອົາ. ໂດຍ ໂດຍ ຂອບໃຈເດີເນາະ. ຂະໜົມ ແລ້ວກໍອັນຊີ້ນໝູເດີ. ຂອບໃຈເດີ. ໂດຍ ແລ້ວກະເງິນທີ່ເພິ່ນຝາກມາກະເຫຼືອ 100,000 ກະໃຫ້ນ້ອງໄມ້ເນາະ. ອ້າຍລືມຊື່ແລ້ວເນາະ ນ້ອງໄມ້ ໄປ ໄປຊື້ຫຍັງກິນກໍໄດ້ອີກ ແລ້ວກໍ ຫຼືວ່າເຕີມບັດກໍໄດ້ເນາະ. ນີ້ ໂດຍ ເອົາອັນນີ້ປະໄວ້ນີ້ກ່ອນ ແລ້ວກໍຍໍມືງາມໆ ແລ້ວກໍອວຍພອນເປັນບໍ່? ນ້ອງອວຍພອນເປັນບໍ່? ຮູ້ອວຍພອນບໍ່? ຢູ່ດີມີແຮງເດີອ້າຍ ຊື່ອ້າຍວັນເດີ. ບ່າວນຶກລືມບອກຊື່ເນາະ ຊື່ອ້າຍວັນນະ. ອ້າຍວັນຢູ່ທາງຝັ່ງໄທ. ຮູ້ປະເທດໄທບໍ່? ປະເທດໄທຮູ້ຢູ່. ເຄີຍເບິ່ງໜັງໄທບໍ່? ຫຶ? ເຄີຍເບິ່ງບໍ່? ຮະ? ເບິ່ງແຕ່ອັນໜັງຄົນມົ້ງບໍ່? ແມ່ນບໍ່? ກັບເບິ່ງໜັງເກົາຫຼີເດ້ ເບິ່ງບໍ່? ບໍ່ເບິ່ງ ເພາະວ່ານ້ອງຄືອັນຜູ້ສາວເກົາຫຼີເດ້. ອວຍພອນໃຫ້ອ້າຍວັນເພິ່ນເປັນບໍ່? ຄືອ້າຍເວົ້າມື້ກີ້ນີ້ ລອງເວົ້າເບິ່ງດູ. ຍໍມືງາມໆ ຍໍມື ແລ້ວກໍເວົ້າເນາະ ເປັນບໍ່? ຂອບໃຈເດີອ້າຍວັນ. ຂອບໃຈເດີອ້າຍວັນ. ທີ່ຊື້ຂອງມາຝາກນ້ອງ ທີ່ຊື້ຂອງມາຝາກນ້ອງ. ທີ່ຊື້ຂອງມາຝາກນ້ອງ. ບໍ່ຕ້ອງຫົວເດີ ອວຍພອນໃຫ້ຜູ້ໃຫຍ່ເພິ່ນ. ເຮົາເຮັດແບບຢູ່ຊື່ໆເດີ ບໍ່ຕ້ອງຫົວເດີ. ຂໍໃຫ້ອ້າຍວັນຈົ່ງຢູ່ດີມີແຮງ ວ່າເປັນບໍ່? ຂໍໃຫ້ອ້າຍວັນຈົ່ງຢູ່ດີມີແຮງ. ຂໍວ່າເປັນອ້າຍຈອມ. ເວົ້າບໍ່ໄດ້ທຸກຄົນ ເພາະວ່ານ້ອງໃໝ່ເຂົ້າຮຽນ ບໍ່ໄດ້ເຂົ້າຮຽນແມ່ນບໍ່? ເນາະ ນ້ອງໃໝ່ບໍ່ໄດ້ເຂົ້າຮຽນແມ່ນບໍ່? ດີເຕີນສົງສານນ້ອງຫຼາຍແຮງທຸກຄົນເນາະ. ນ້ອງໃໝ່ບໍ່ໄດ້ເຂົ້າຮຽນຕັ້ງແຕ່ ປໍກຽມ ແລ້ວກະຕັ້ງແຕ່ ປໍ 1 ແບບບໍ່ຮູ້ອັນພາສາລາວເລີຍແມ່ນບໍ່? ເຮົາພິມພໍໄດ້ໜ້ອຍໜຶ່ງບໍ່ນະ? ເຮົາພິມພາສາລາວພໍໄດ້ຢູ່ບໍ່? ບໍ່ໄດ້ເລີຍ. ອໍ ເວລາມີຄົນແຊັດຫາແລ້ວ ເຮົາມີແຕ່ອັດສຽງໄປແມ່ນບໍ່? ບັນທຶກສຽງແມ່ນບໍ່? ຮັບບັນທຶກສຽງລະ ອາໂລ ເຮັດຫຍັງຢູ່? OIG ນໍ ແມ່ນຫຍັງແມ່ນບໍ່? ນ້ອງອວຍພອນຍັງບໍ່ເປັນທຸກຄົນເນາະ. ດຽວບ່າວນຶກຈະອວຍພອນແທນນ້ອງເນາະ ແລ້ວກໍໃຫ້ນ້ອງ ມື້ໜ້າຄັນມີ FC ຜູ້ໃດຢາກຝາກຂອງມາໃຫ້ນ້ອງ ກໍດຽວບ່າວນຶກຈະບອກນ້ອງເນາະ ບອກໃຫ້ນ້ອງຝຶກໄວ້ຫັ້ນນະ. ດຽວຊິອວຍພອນໃຫ້ອ້າຍວັນເນາະ. ກໍຂອບໃຈອ້າຍວັນຫຼາຍໆເນາະ ທີ່ຝາກຂອງໃຫ້ນ້ອງໃໝ່ເນາະ. ຂໍໃຫ້ອ້າຍວັນເນາະ ຈົ່ງຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງເນາະ ໃຫ້ອາຍຸໝັ້ນຂວັນຍືນເດີເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີ. ສາທຸນ້ອຍ ຍໍມື ສາທຸ. ໂດຍ ຂອບໃຈເດີ. ໂດຍເນາະ ນ້ອງໃໝ່ເວົ້າຕາມບ່າວນຶກກໍຍັງເວົ້າບໍ່ໄດ້ທຸກຄົນເນາະ ເພາະວ່ານ້ອງໃໝ່ແບບບໍ່ໄດ້ເຂົ້າໂຮງຮຽນເດ້. ຕອນແຕ່ກີ້ເປັນຫຍັງຄືບໍ່ໄດ້ເຂົ້າໂຮງຮຽນນ້ອຍ? ຮະ? ບໍ່ ແມ່ພໍ່ບໍ່ໃຫ້. ຫື? ແມ່ກັບພໍ່ບໍ່ໃຫ້. ພໍ່ແມ່ບໍ່ໃຫ້ຮຽນ ຫຼືວ່າບໍ່ມີເງິນໄປໂຮງຮຽນ ຫຼືວ່າຈັ່ງໃດ? ຫື? ບໍ່ມີເງິນໄປໂຮງຮຽນ. ອໍ ເຮົາບໍ່ມີເງິນໄປໂຮງຮຽນ ໄປເສຍຄ່ານັ້ນຄ່ານີ້ບໍ? ແລ້ວຕອນນີ້ຢາກເຂົ້າບໍ່? ຄັນສົມມຸດມີ FC ຢາກຊ່ວຍນ້ອງ ໃຫ້ນ້ອງໄປເຂົ້າຮຽນເດ ນ້ອງຍັງເຂົ້າບໍ່? ບໍ່ຢາກໄປແລ້ວ. ເປັນຜູ້ສາວແລ້ວ ຊິເຕັມໂຕແລ້ວເນາະ ແຕ່ວ່າ 13 ປີ ນ້ອງໃໝ່ 13 ປີທຸກຄົນເນາະ ແຕ່ວ່າເປັນຜູ້ສາວໃຫຍ່ແລ້ວເດ້. ຢູ່ໃນຫ້ອງ ຢູ່ໃນເຮືອນແລ້ວມັນມືດແມ່ນບໍ່ເນາະ? ມັນບໍ່ເຫັນອັນ ພາບມັນບໍ່ແຈ້ງທຸກຄົນ ກໍເລີຍມາຖ່າຍນ້ອງຢູ່ອັນນອກເຮືອນນີ້ເນາະ. ເບິ່ງສວນໝາກໄມ້ນ້ອງເນາະ ມີໝາກຫຍັງແດ່ ຮູ້ບໍ່? ມີໝາກຫຍັງແດ່ ລອງເວົ້າເບິ່ງດູ. ຈື່ບໍ່? ນ້ອງເບິ່ງແລ້ວເຫັນອັນ ມີອັນໃດແດ່ ລອງເວົ້າເບິ່ງດູ ເປັນພາສາລາວນະ ຮູ້ບໍ່? ຮູ້ອັນໃດແດ່ ລອງເວົ້າເບິ່ງດູ. ເບິ່ງດູ. ບໍ່ຈື່ລະ. ລອງເວົ້າເບິ່ງດູ ບໍ່ຕ້ອງອາຍ ບໍ່ຕ້ອງອາຍ ບໍ່ຕ້ອງອາຍ. ສະບາຍ ສະບາຍເນາະ ຄືເຮົາລົມກັນທຳມະດານີ້ລະ. ບໍ່ຮູ້ແປ. ຮະ? ເວົ້າເປັນພາສາມົ້ງກ່ອນກໍໄດ້. ເອົ້າ ເວົ້າເປັນພາສາມົ້ງດູ ໝົດຢູ່ໃນນີ້ ລອງເວົ້າເບິ່ງດູ. ເອົ້າ ໜຶ່ງ ສອງ ຮະ? ມະຂາມ. ມະຂາມ ນີ້ ຮູ້ແລ້ວເດ້ ມະຂາມ. ແລ້ວກໍມີຫຍັງເດ້? ໝາກອີ່ຫຍັງນີ້ ນະ ເປັນນ້ຳໆ ຫັ້ນນະ ໝາກຫຍັງ? ຮະ? ເປັນພາສາມົ້ງວ່າຈັ່ງໃດ? ຮະ? ມັນກ້ຽງ. ໝາກກ້ຽງ. ແມ່ນໝາກກ້ຽງບໍ່? ໝາກພຸກຕິ? ໝາກກ້ຽງເນາະ. ບໍ່ ເປັນໝາກກ້ຽງ. ອໍ ແລ້ວກະໝາກອີ່ຫຍັງພຸ້ນ ໜ່ວຍໃຫຍ່ໆພຸ້ນນະ? ໝາກໝີ່. ເອີ ໝາກໝີ່ແຫຼະ ເມື່ອກີ້ວ່າບໍ່ຮູ້ເດ້. ແລ້ວກະອັນນີ້ຕົ້ນຫຍັງນີ້? ອັນນີ້ຕົ້ນຫຍັງ? ຊົງ. ຊົງ. ແລ້ວພາສາລາວເດ້? ມອງແຮງ. ຮະ? ບໍ່ຮູ້. ໝາກມ່ວງ. ໂດຍ ເດີ ອ້າຍຊິເວົ້າໃຫ້ເດີ ມີໝາກມ່ວງ ໝາກຂາມ ໝາກກ້ຽງ ໝາກສີດາ ຫຼືວ່າໝາກຝຣັ່ງເນາະ ທາງໄທເຂົາເອີ້ນວ່າຝຣັ່ງ ຝຣັ່ງ ຝຣັ່ງ ໝາກໝີ່ເນາະ ຢູ່ທາງໄທເຂົາເອີ້ນວ່າຂະໜຸ່ນ ນີ້ກໍມີອ້ອຍ ແລ້ວກໍມີອັນຕົ້ນໝາກເຜັດ ໝາກຫຍັງ ອ້ອຍຕ່າງໆ ທຸກຄົນເນາະ. ສ່ວນນ້ອງກໍປູກຕົ້ນໄມ້ຫຼາຍຢູ່ເນາະ. ນ້ອງໄມ້ກິນເຂົ້າແລ້ວບໍ່ ຕອນຊ່ວຍນະ? ກິນ. ຮະ? ກິນແລ້ວ. ເວົ້າແຮງໆດູ. ກິນແລ້ວ. ນ້ອງຍັງອາຍຍັງເຂີນຢູ່ເນາະ. ກິນແລ້ວ. ກິນຫຍັງ ເຮັດຫຍັງກິນ? ບໍ່ມີຫຍັງ. ຮະ? ບໍ່ມີຫຍັງ. ເອົ້າ ໃສ່ວ່າກິນເຂົ້າແລ້ວ. ກິນເຂົ້າລ້າໆ ກິນເຂົ້າຈ້ຳເກືອບໍ່? ຮະ? ບໍ່ແມ່ນ ກິນເຂົ້າເຈົ້າ ໃສ່ນ້ຳເປົ່າ ຕັກກິນ ແຊບບໍ່? ແຊບ. ເອີ ດີຕົນນ້ອງແຮງທຸກຄົນເນາະ ບໍ່ໄດ້ເຂົ້າໂຮງຮຽນເນາະ ບໍ່ຮູ້ໜັງສືເລີຍທຸກຄົນ. 13 ປີ ແຕ່ວ່ານ້ອງເປັນຜູ້ໃຫຍ່ແລ້ວທຸກຄົນນະ ຄືຜູ້ສາວອາຍຸປະມານ 17 18 ປີນີ້ແລ້ວທຸກຄົນເນາະ. ນ້ອງໃໝ່ເນາະ ໜ້າຮັກສົດໃສເນາະ. ມື້ນີ້ພໍ່ແມ່ໄປສວນບໍ່? ບໍ່ໄປ. ບໍ່ໄປ ແລ້ວເຂົາໄປໃສຊັ້ນນະ ຄືບໍ່ເຫັນນະ? ເຂົາໄປເລາະກາງບ້ານບໍ່? ໄປເລາະກາງບ້ານ ໄປເລາະທ່ຽວອັນນຳພີ່ນ້ອງຕິ ແມ່ນບໍ່? ແລ້ວແຕ່ລະມື້ນີ້ນ້ອງກິນເຂົ້າລ້າໆທຸກມື້ເລີຍແມ່ນບໍ່? ບໍ່ມີອາຫານ ບໍ່ມີອັນຊີ້ນ ບໍ່ມີຜັກກິນບໍ່? ຮະ? ມີ. ຜັກເດ ຜັກຫຍັງເຮົາກິນ? ຮະ? ຜັກກາດ. ຜັກກາດ. ເວົ້າແຮງດູ ເວົ້າອີກ ເວົ້າອີກດູ. ຜັກກາດ. ແມ່ນ. ຜັກກາດ. ໂດຍ ເບິ່ງເງິນມ້ຽນໄວ້ດີໆເດີ ຢ້ານມັນເສຍຈັ່ງໃດ ບໍ່ໄດ້ເຕີມບັດໄດ໋ເນາະ. ເຕີມບັດກໍໄດ້ຈັກມື້? ຮະ? 100,000 ນີ້ເຕີມບັດໄດ້ຈັກມື້? ຫຶ? ປະມານຈັກມື້ ຮູ້ບໍ່? ສາມມື້. ຮະ? ສາມ. ຮະ? ສາມ. ສາມມື້. ບໍ່ ອັນ 100,000 ນີ້ນະ 100,000 ນີ້ເຕີມໄດ້ ເຮົາຫຼິ້ນໄດ້ຈັກມື້ ຮອດເດືອນບໍ່? ໜຶ່ງເດືອນຮອດຢູ່ເນາະ. ເອີ ເຮົາເຕີມເປັນມື້ບໍ່ ແມ່ນບໍ່? ສາມມື້ເນາະ. ເອີ ໂອເຄ ໂອເຄເນາະ ນ້ອງໃໝ່. ເອີ FC ຄິດຮອດນ້ອງໃໝ່ວ່າຊັ້ນ. ໄປຖ່າຍນ້ອງໃໝ່ຢູ່ເຮືອນແດ່ເດີ. ອ້າຍກະມາພໍດີ FC ຜູ້ໃຫຍ່ໃຈດີເນາະ ອ້າຍວັນກະຝາກໃຫ້ອ້າຍຊື້ຂອງກິນເນາະ ແລ້ວກະຊື້ຂະໜົມໃຫ້ນ້ອງແດ່ ຝາກນ້ອງແດ່ເນາະ. ເອີ ມື້ນີ້ອາກາດຮ້ອນແຮງເນາະ ນ້ອງໃໝ່ກະເລີຍບໍ່ໄດ້ໄປໄຮ່ໄປສວນແມ່ນບໍ່? ພັກຜ່ອນເນາະ. ເອີ ເຮືອນນ້ອງໃໝ່ນີ້ມີຈັກຄົນ? ຄອບຄົວນ້ອງນະ? 10 ຄົນ. 10 ຄົນ ຫຼາຍເດ້. ອໍ ແລ້ວເຂົາອັນເອົາຜົວເອົາເມຍໝົດແລ້ວບໍ່? ອັນເອົາແລ້ວ ຍັງໃຜເດ້ ບໍ່ເອົາເທື່ອ? ຮະ ບໍ່ຮູ້. ລອງເວົ້າເບິ່ງ ຄິດເບິ່ງດູ ຄິດກ່ອນກໍໄດ້ ບໍ່ຟ້າວກໍໄດ້. ເອົາ ລອງຄິດເບິ່ງດູ ຍັງຈັກຄົນທີ່ຍັງບໍ່ທັນເອົາອັນຜົວເອົາເມຍຫັ້ນນະ? ບໍ່ຮູ້. ຮະ? ບໍ່ມີແລ້ວ. ມີນ້ອງເດ້ຊັ້ນນະ? ຮະ? ນ້ອງກໍຍັງບໍ່ທັນເອົາຜົວເທື່ອເດ້ ບໍ່ແມ່ນ? ຫັ້ນແຫຼະ. ເອີ ປີໜ້ານີ້ບໍ່ແມ່ນເອົາຜົວແລ້ວບໍ່ເນາະ? ບໍ່ຮອດ 14 ປີຊ້ຳຕິເນາະ ນ້ອງໃໝ່ນະ. ເຮົາກະອາຍຸຍັງນ້ອຍກະບໍ່ແມ່ນອ້າຍຫ້າມເດີ ກະແລ້ວແຕ່ນ້ອງເນາະ. ເອົາກະໄດ້ ເພາະວ່ານ້ອງກະໃຫຍ່ແລ້ວ ແຕ່ກະສ່ວນຫຼາຍກະເຂົາກະເອົາກັນແລ້ວ 14 15 ນີ້ກະເອົາກັນແລ້ວແມ່ນບໍ່? ຢູ່ບ້ານເຮົານະ ເອົາຜົວແລ້ວບໍ່? ມີບໍ່? ມີ. ເຂົາເອົາອັນຜົວຕອນອາຍຸອັນ 14 15 ປີນີ້ ຢູ່ບ້ານເຮົານີ້ຫຼາຍບໍ່? ອໍ ມີຫຼາຍບໍ່? ມີຫຼາຍ. ເວົ້າແຮງດູ. ມີຫຼາຍ. ມີຫຼາຍ. ແລ້ວ ອີຫຍັງ? ແລ້ວ ອ້າຍຊິຖາມຫຍັງລືມແລ້ວ. ແລ້ວອັນແມ່ຮ້າງນີ້ເດ ແມ່ຮ້າງນາງໄມ້ນີ້ມີຫຼາຍບໍ່? ຮູ້ບໍ່? ແມ່ຮ້າງປະຜົວປະເມຍຫັ້ນນະ ມີບໍ່? ຫຼາຍບໍ່? ມີຫຼາຍຢູ່. ເປັນຫຍັງເຂົາຈຶ່ງປະກັນ? ຮູ້ບໍ່ ສາເຫດນະ? ຮູ້ບໍ່? ເປັນຫຍັງເຂົາຈຶ່ງປະກັນ? ຮູ້ບໍ່? ແມ່ນເອົາກັນແຕ່ນ້ອຍບໍ່? ຫັ້ນແຫຼະ ອ້າຍວ່ານີ້ ບໍ່ແມ່ນອ້າຍຫ້າມ ອ້າຍບອກຊື່ໆເດີ. ເອົາຜົວແຕ່ນ້ອຍ ແລ້ວເວລາມີລູກມາແລ້ວ ມັນລຳບາກ ມັນຫຍັງຫັ້ນນະ ແບບເຮົາກໍຫາເງິນບໍ່ທັນ ມັນຫຍັງຫັ້ນ ກໍບາງທີເຮົາບໍ່ທັນມີເງິນ ກໍຜິດກັນກັບຜົວກັບເມຍ ກໍເລີຍເລີກລາກັນ ແຍກທາງກັນ ກໍເລີຍເປັນອັນພໍ່ຮ້າງແມ່ຮ້າງຫັ້ນນະ. ແຕ່ອ້າຍກໍບໍ່ໄດ້ຫ້າມນ້ອງເລີຍ ແລ້ວແຕ່ນ້ອງ ນ້ອງຢາກເອົາຜົວກໍແລ້ວແຕ່ນ້ອງເນາະ. ແຕ່ວ່ານ້ອງ 13 ປີຊື່ໆ ຖ້າແມ່ນຄົນຢູ່ໃນເມືອງ ຕອນນີ້ເຂົາກຳລັງຢູ່ໃນໄວຮຽນ ຢູ່ ມ.3 ມ.2 ມ.3 ເນາະ ຄັນນ້ອງເຂົ້າແມ່ນບໍ່? 13 ປີ. ນ້ອງຮູ້ຕອນເຊົ້າ ຕອນເຊົ້າ ຕອນສວຍ ຕອນແລງບໍ່ ຮູ້ບໍ່? ແລ້ວຕອນນີ້ກໍໄດ້ເປັນຕອນທ່ຽງເດ້ ນ້ອງຄືວ່າກິນເຂົ້າໄວແທ້ ເມື່ອກີ້ນີ້ນະ ຫຼືວ່ານ້ອງຍັງບໍ່ໄດ້ກິນເຂົ້າສວຍ ກິນແຕ່ເຂົ້າເຊົ້າຕິແມ່ນບໍ່? ເມື່ອກີ້ແມ່ນນ້ອງກິນເຂົ້າເຊົ້າ ບໍ່ແມ່ນເຂົ້າສວຍແມ່ນບໍ່? ກິນຜັກຫຍັງເກາະ? ຜັກກາດ ຜັກກາດ ລອງເວົ້າຄືນດູ ຜັກກາດ ຜັກກາດ. ບໍ່ຕ້ອງປົກ ບໍ່ຕ້ອງປົກ ອັນ ລອງ ລອງແຮງ ຜັກກາດ ກາດ ລອງເວົ້າດູເປັນບໍ່? ແມ່ນ ແມ່ນ ໂດຍເດີ. ກະເຢັນດີທຸກຄົນເນາະ ນີ້ບັນຍາກາດຢູ່ອັນອ້ອມແອ້ມແຄມຂ້າງເຮືອນນ້ອງເນາະ ມີຕົ້ນໄມ້ກິນໝາກຫຼາຍເນາະ ອາກາດມັນເຢັນດີເນາະທຸກຄົນເນາະ. ນ້ອງລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງໝາຫຼາຍບໍ່? ຮູ້ບໍ່? ໂຕໄກ່ພາສາມົ້ງວ່າຈັ່ງໃດ? ໄກ່ ໄກ່. ໂຕໝູເດ? ບົວ ບົວ. ໂຕໝາເດ? ເອົາ ເອົາ. ໂຕແບ້ເດ? ແບ້ ແບ້ ຮູ້ແບ້ບໍ່? ບໍ່ຮູ້ໂຕແບ້. ຮະ? ບໍ່ຮູ້ໂຕແບ້. ມີເຂົານ້ອຍໆຫັ້ນແນ່ ມັນຮ້ອງແອະໆໆ ແບ້ ອັນນີ້ ຮູ້ບໍ່? ບໍ່ ບໍ່ຮູ້ແຕ່ ພາສາມົ້ງເດວ່າຈັ່ງໃດ? ບໍ່ຮູ້. ຮູ້ແຕ່ແບ້. ແລ້ວແບ້ມັນຮ້ອງວ່າຈັ່ງໃດ? ບໍ່ຮູ້. ຮູ້ງົວບໍ່? ຮູ້. ງົວມັນຮ້ອງວ່າຈັ່ງໃດ? ງົວນະ. ບໍ່ ມັນຮ້ອງວ່າຈັ່ງໃດ? ມັນຮ້ອງຫາລູກມັນຫຍັງຫັ້ນນະ. ງົວມັນຮ້ອງວ່າຈັ່ງໃດ? ລອງຮ້ອງເບິ່ງ. ແມ່ນບໍ່ ອາ ບໍ່. ແລ້ວອັນໂຕຄວາຍເດ ຮູ້ບໍ່? ໂຕຄວາຍຮູ້ບໍ່? ຮູ້. ແລ້ວເປັນພາສາມົ້ງວ່າຈັ່ງໃດ? ໂຕ ຕື້ ຕື້ ຕື້ເນາະ. ຂ້ອຍຮັກເຈົ້າ ພາສາມົ້ງວ່າຈັ່ງໃດ? ແລ້ວບັດນີ້ຂ້ອຍຮັກເຈົ້າເດ? ກູລູກກໍ ໂດຍ ເດ້ ໂອ້ ອາກາດຮ້ອນແຮງທຸກຄົນເນາະ. ມື້ນີ້ກະນ້ອງໃໝ່ກະເລີຍພັກຜ່ອນ ບໍ່ໄດ້ໄປໄຮ່ໄປສວນ ເຫັນບໍ່? ພໍ່ແມ່ກະພັກຜ່ອນເນາະ. ມື້ນີ້ຝົນຕົກບໍ່ນ້ອຍ? ຕົກຢູ່. ມື້ເຊົ້ານີ້ນະ ຕົກຫຼາຍບໍ່? ຕົກໜ້ອຍ. ໂດຍ ໂອເຄເນາະ ດຽວອ້າຍກະຊິເດີນທາງຕໍ່ເນາະ. ນີ້ແຫຼະເນາະ. ຂອບໃຈອ້າຍວັນຫຼາຍໆເດີເນາະ FC ທາງຝັ່ງໄທເນາະ. ໂດຍ ເວົ້າແຮງໆດູ ເວົ້າຄືອ້າຍເວົ້າເມື່ອກີ້ ຈື່ຢູ່ບໍ່? ລອງນົບດູ ນົບ ຍໍມືນົບງາມໆ. ຍໍມືນົບງາມໆ ຍໍມື. ແລ້ວເວົ້າດູ ຂອບໃຈ ແລ້ວຂອບໃຈກໍໄດ້ ເວົ້າຂອບໃຈກໍໄດ້ ຂອບໃຈອ້າຍວັນຫຼາຍໆເດີ. ຂອບໃຈອ້າຍ ບໍ່ຕ້ອງຫົວ ບໍ່ຕ້ອງຫົວ ເອົາ ບໍ່ຕ້ອງອາຍ ເອົາ. ຂອບໃຈອ້າຍວັນຫຼາຍໆເດີ. ໂດຍ ທີ່ເອົາເງິນໃຫ້ນ້ອງຊື້ບັດເຕີມເງິນ. ໂດຍ ເນາະ. ໂອເຄ ດຽວມະນຸດກະຊິເດີນທາງຕໍ່ເນາະ ພີ່ນ້ອງເນາະ. ກະນີ້ແຫຼະເນາະ ໃຜທີ່ຄິດຮອດນ້ອງໃໝ່ກະເບິ່ງເອົາເນາະ ເຕັມໆ. ໂອເຄເນາະ ເອົາ ສຳລັບຄລິບນີ້ກະ ບ່າວນຶກກັບນ້ອງໃໝ່ກໍຂໍລາພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນໄປກ່ອນເນາະ. ຖ້າຜູ້ໃດເນາະ ມີຄວາມຄິດເຫັນຈັ່ງໃດກໍສາມາດຄອມເມັນບອກຢູ່ໃນໃຕ້ຄລິບວິດີໂອເລີຍເດີເນາະ. ໂອເຄ ສຳລັບຄລິບນີ້ກໍລາພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນໄປກ່ອນເນາະ. ນ້ອງໃໝ່ ບາຍບາຍ ສະບາຍດີດູ ເວົ້າແຮງ ເວົ້າແຮງ. ສະບາຍດີ. ບໍ່ ນົບ ນົບ ສະບາຍດີ. ສະບາຍດີ. ແລ້ວກໍບາຍບາຍ. ບາຍ. ຍ້ອຍຍົງ. ຍ້ອຍຍົງ. ພາສາມົ້ງວ່າຈັ່ງໃດ? ບາຍບາຍ. ບາຍບາຍ. ຮະ? ບາຍບາຍ. ບາຍບາຍຄືກັນ. ບາຍບາຍເດີ. ບາຍບາຍ. ໂດຍ ຂອບໃຈຄືກັນເດີ.